ໂຮງຮຽນປະຖົມສົມບູນໂພນມີໄຊ ເປັນໂຮງຮຽນທີ່ເກົ່າແກ່ຂອງເມືອງແປກ ແຂວງຊຽງຂວາງ ໂດຍໄດ້ສ້າງຕັ້ງຂຶ້ນມາແຕ່ປີ 1975. ປັດຈຸບັນແມ່ນມີທັງໝົດ 13 ຫ້ອງຮຽນ, ຊຶ່ງມີແຕ່ຊັ້ນ ປ.1 ຮອດຊັ້ນ ປ.5, ມີຄູອາຈານທັງໝົດ 17 ສະຫາຍ, ສ່ວນນັກຮຽນແມ່ນມີທັງໝົດ 196 ຄົນ. ຊຶ່ງໃນວັນທີ 15 ກຸມພາ ປີ 2012 ທີ່ຜ່ານມານັ້ນ, ທາງໂຮງຮຽນແຫ່ງດັ່ງກ່າວແມ່ນໄດ້ຮັບການຊ່ວຍເຫຼືອຈາກບໍລິສັດຢູນີລີເວີ ຊຶ່ງມີມູນຄ່າ 25 ລ້ານກວ່າກີບ, ໃນນັ້ນເປັນປະເພດເຄື່ອງອຸປະກອນການຫຼິ້ນຂອງນ້ອງນັກຮຽນ. ໂດຍແມ່ນທ່ານ ມາກ ມູກູດັນ ຜູ້ອຳນວຍການຢູນີລີເວີ ປະຈຳຂົງເຂດອິນໂດຈີນ ເປັນຜູ້ມອບ ແລະ ທ່ານນາງ ຄຳພອນ ຄິວມາລາ ອຳນວຍການໂຮງຮຽນປະຖົມສົມບູນໂພນມີໄຊ ເປັນຜູ້ຮັບ. Main purpose of the CSR is for company like Unilever to recognize that the society ດັ່ງທີ່ຮູ້ກັນດີແລ້ວວ່າ ບໍລິສັດຢູນີລີເວີແມ່ນເຂົ້າມາມີບົດບາດໃນແຖວໜ້າ ໃນການນຳເອົາເຄື່ອງອຸປະໂພກບໍລິໂພກຂອງບໍລິສັດເຂົ້າມາສູ່ປະເທດລາວເປັນເວລາ 10 ກວ່າປີແລ້ວ. ຊຶ່ງໃນແຕ່ລະປີນັ້ນ ພວກເຮົາແມ່ນໄດ້ມີການຈັດກິດຈະກຳຕ່າງໆ ເພື່ອຕອບແທນໃຫ້ແກ່ສັງຄົມ, ໂດຍສະເພາະແມ່ນຊຸກຍູ້ວຽກງານການສຶກສາ. ຊຶ່ງໃນປີນີ້ແມ່ນພວກເຮົາມາກັນທີ່ແຂວງຊຽງຂວາງ ເພື່ອນຳເອົາອຸປະກອນເຄື່ອງຫຼິ້ນສຳລັບຫຼານນ້ອຍນັກຮຽນ ໃຫ້ໄດ້ຫຼິ້ນໃນເວລາຍາມພັກຜ່ອນ ເພື່ອໃຫ້ເຂົາເຈົ້າມີສຸຂະພາບແຂງແຮງດີ ແລະ ຢູນີລີເວີແມ່ນຈະຈັດກິດຈະກຳແບບນີ້ຕໍ່ໆໄປໃນແຕ່ລະປີ ເພາະພວກເຮົາຖືສຳຄັນສຳລັບການຕອບແທນສັງຄົມ. Maybe two times, maybe three times, depending on the opportunity. And we have been doing it for the last 10 years, and we will do it in the future also. ບໍລິສັດ KP ພວກເຮົານີ້ໄດ້ເປັນຕົວແທນຈຳໜ່າຍສິນຄ້າຜະລິດຕະພັນຢູນີລີເວີ ມາປີນີ້ກໍເປັນປີທີ 19 ແລ້ວເນາະ, ແຕ່ເລີ່ມຕົ້ນເພິ່ນເຂົ້າມາ ແລະ ປີໜ້າກໍຊິແມ່ນສະຫຼອງ 20 ປີນະ. ພວກເຮົານີ້ມີກິດຈະກຳຮ່ວມກັບບໍລິສັດຢູນີລີເວີມາຕະຫຼອດ, ເປັນຕົ້ນວ່າແຕ່ລະປີກໍມີງານກອງປະຊຸມປະຈຳປີ ແລະ ປີນີ້ກໍທຸກຄັ້ງທີ່ມີກອງປະຊຸມປະຈຳປີ ເພິ່ນກໍຈະມີກິດຈະກຳຊ່ວຍເຫຼືອກັນເນາະ, ທັງບໍລິສັດຢູນີລີເວີເອງ ຮ່ວມກັບທາງຕົວແທນຈຳໜ່າຍທົ່ວປະເທດເນາະ, ກໍໄດ້ຮ່ວມມືກັນສ້າງກິດຈະກຳຄືເຫັນນີ້ແຫຼະ. ພວກເຮົາຈະເນັ້ນເລື່ອງການຄືນກຳໄລໃຫ້ສັງຄົມເນາະ, ຄືມື້ນີ້ກໍໄດ້ມາມອບເຄື່ອງຫຼິ້ນຈຳນວນໜຶ່ງ ແລ້ວກໍແປງຫ້ອງນ້ຳເນາະ, ເພື່ອຫຍັງ? ເພື່ອໃຫ້ອ້າຍນ້ອງເຍົາວະຊົນເຮົານີ້ໄດ້ມີໝ່ອງອອກກຳລັງກາຍ, ໝ່ອງຫຼິ້ນເນາະ, ແລ້ວກໍໃຫ້ມີຄວາມສະອາດ ເພື່ອໃຫ້ເຂົາເຈົ້າກາຍເປັນອະນາຄົດຂອງຊາດທີ່ດີເນາະ. ອັນນີ້ກໍເຮົາຕາງໜ້າໃຫ້ແກ່ຜູ້ບໍລິຫານໂຮງຮຽນປະຖົມໂພນມີໄຊ ແຂວງຊຽງຂວາງເນາະ, ມີຄວາມຮູ້ສຶກດີອົກດີໃຈ, ຫາອັນປຽບປານ ບໍ່ມີຫຍັງປຽບປານໄດ້ເລີຍ ທີ່ວ່າທາງບໍລິສັດຢູນີລີເວີນີ້ມາຊ່ວຍເຫຼືອໃຫ້ແກ່ໂຮງຮຽນພວກເຮົາໃນຄັ້ງນີ້ ແລ້ວກໍຂອບອົກຂອບໃຈນຳທາງບໍລິສັດທີ່ວ່າໄດ້ໃຫ້ການຊ່ວຍເຫຼືອ ຫຼືວ່າອຸປະຖຳຄ້ຳຊູໃຫ້ແກ່ໂຮງຮຽນຂອງພວກເຮົາ. ໃນຂັ້ນຕໍ່ໄປກໍຄິດວ່າທາງບໍລິສັດຈະມານຳມາຊ່ວຍເຫຼືອພວກເຮົາອີກເລື້ອຍໆ ແລ້ວກໍໃຫ້ບໍລິສັດນີ້ຍືນຍົງຄົງຕົວຕໍ່ໆໄປ. ໃນໂອກາດທີ່ທີມງານຂອງຢູນີລີເວີໄດ້ລົງມາມອບເຄື່ອງຊ່ວຍເຫຼືອໃຫ້ແກ່ໂຮງຮຽນໂພນມີໄຊໃນຄັ້ງນີ້, ທີມງານຍັງໄດ້ນຳເອົາກິດຈະກຳຕ່າງໆ ເຊັ່ນ ການໃຊ້ຫົວຄິດຂອງນ້ອງນັກຮຽນ ກັບການຕໍ່ຂະໜໍຂັບໂຈກໃຫ້ເປັນຮູບຕ່າງໆຕາມແຕ່ລະທີມ, ພ້ອມທັງໄດ້ມີການສາທິດການລ້າງມືທີ່ສະອາດຖືກຫຼັກອະນາໄມ, ອັນມັນຈະເປັນການສ້າງຈິດສຳນຶກທີ່ດີໃຫ້ແກ່ນ້ອງນ້ອຍນັກຮຽນ, ໃຫ້ເຂົາເຈົ້າຮູ້ເຖິງຫຼັກອະນາໄມຕື່ມອີກ. ຢ່າລືມເນາະ ບອກພໍ່ບອກແມ່ເນາະ ຕ້ອງລ້າງມືແນວນີ້ໃຫ້ມັນຖືກຕ້ອງ.